ວັດດີຄັບ ສະບາຍດີພີ່ນ້ອງ. ວັນນີ້ກໍອາເບີຍມາຫຼິ້ນນຳອາເບີຍເນາະພີ່ນ້ອງເນາະ. ກະມາເປີດເບີໃໝ່ເພິ່ນ ກໍແຕ່ວ່າເປີດບໍ່ເປັນເນາະ. ກະເປີດອັນນັ້ນ ອັບເດດທາງວັອດແອັບພີ່ນ້ອງເນາະ. ກໍເລີຍມາອັບເດດນ້ອງອາເບີຍພີ່ນ້ອງ. ກະຫ່າງຫາຍກັນມາສີ່ຫ້າມື້ພີ່ນ້ອງເນາະ. ບ່າວບົວກະບໍ່ໄດ້ມາຢ້ຽມຢາມນ້ອງອາເບີຍ ພໍ່ແມ່ພີ່ນ້ອງ. ມື້ນີ້ກະຄ່ຳໆ ກະແບບ ໂອ້ ຄືວ່າມືດແທ້ວະ. ໂອ້ ແຈ້ງເນາະ ລາວເນາະ ເອີຍເນາະ. ສະຫວັດດີແລ້ວ ເຂົາສະຫວັດດີແລ້ວເນາະ ເບີຍເນາະ. ໂດຍ. ເປັນຈັ່ງໃດເບີຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໂດຍ. ເຮັດຫຍັງມື້ນີ້? ບໍ່ໄດ້ເຮັດຫຍັງ. ໂດຍ. ພັກຜ່ອນເນາະ. ເຮົາກະວ່າຊິມາຖ່າຍແຕ່ເວັນ ແຕ່ວ່າກະມາແຕ່ເວັນຢູ່ ອັນນ່າ ປ່ຽນເບີໃຫ້ນ້ອງເພິ່ນ ກະຕັ້ງຄ່າກະບໍ່ໄດ້ພີ່ນ້ອງເນາະ. ປ່ຽນເບີວັອດແອັບຫັ້ນນະພີ່ນ້ອງເນາະ. ແຕ່ກະບໍ່ເປັນນະ ມັນຍາກພີ່ນ້ອງ. ປ້າ ບໍ່ຢູ່ກົງບັນຍາກາດມື້ນີ້ພີ່ນ້ອງເນາະ. ຝົນບໍ່ຕົກພີ່ນ້ອງມື້ນີ້. ມື້ເຊົ້ານີ້ຕົກເນາະເບີຍເນາະ. ໂດຍ. ເປັນຈັ່ງໃດ FC ເພິ່ນຄິດຮອດນ້ອງອາເບີຍຫຼາຍໆພີ່ນ້ອງ. ປ້າ ໄກ່ກໍມາພີ່ນ້ອງເນາະ. ເພິ່ນມາກິນຫຍັງອາເບີຍ? ກິນອັນນ່າ ໝາກອັນນັ້ນເນາະ. ໜ້າຈະກິນແມງໄມ້. ແມງໄມ້ເດ້ອັນນ່າ. ກິນປ່ນປາ. ກິນບໍ່ມື້ນີ້? ກິນປ່ນປາບໍ່ເວີຍ? ກິນເຂົ້າແລ້ວບໍ່? ຍັງອາເບີຍວ່າ. ເອົາ ກິນແລ້ວ. ກິນແລ້ວ ກັບໝາກເຜັດ. ກະມາອັບເດດນ້ອງອາເບີຍ ພໍ່ແມ່ພີ່ນ້ອງ. ມື້ນີ້ກະເຫັນ FC ຢາກເບິ່ງນ້ອງອາເບີຍພີ່ນ້ອງ. ເຮົາກະຕິດທຸລະເນາະພີ່ນ້ອງເນາະ. ຊ່ວງນີ້ກະຫຼາຍ ບໍ່ວ່າຈະເປັນໄຖໄຮ່ໄຖນາພີ່ນ້ອງ. ຍາມນີ້ມັນຮອດລະດູເຮັດໄຮ່ເຮັດນາເລີຍພີ່ນ້ອງເນາະ. ບໍ່ຄ່ອຍໄດ້ມາເຮືອນອາເບີຍ ແລ້ວກະອ້າຍແກ້ວເພິ່ນພີ່ນ້ອງ. ເອົ້າ ພີ່ນ້ອງ ຈັກຊິຖ່າຍຫຍັງເຮົາກໍໄດ້ ມັນມືດແລ້ວນະພີ່ນ້ອງ. ແຕ່ຄັນວ່າອັນນັ້ນກໍ FC ເພິ່ນໃຫ້ເຮັດນັ້ນເຮັດນີ້ FC ວ່າບໍ່ເຮັດຫຍັງກໍໄດ້ ເພິ່ນວ່າ ຄັນມາຖ່າຍອາເບີຍ. ອາເບີຍຄິດຮອດບໍ່? ຄິດຮອດ FC ຄິດຮອດ FC ເນາະ. ເພາະວ່າ FC ກໍວ່າບໍ່ເຮັດຫຍັງກໍໄດ້ນະ ຄັນຢາກເຫັນອາເບີຍນະ ຄິດຮອດອາເບີຍເພິ່ນວ່າ. ເຮົາກໍຖ່າຍໃຫ້ພໍ່ແມ່ພີ່ນ້ອງ ມັນມືດແລ້ວຊິເຮັດຫຍັງພີ່ນ້ອງເນາະ. ຄັນຊັ້ນກໍຊິຫາເຮັດປວກເຮັດຫຍັງເນາະພີ່ນ້ອງ. ອັນນີ້ມັນມືດແລ້ວໄປໃສບໍ່ໄດ້ພີ່ນ້ອງເອີຍເນາະ ຄ່ຳໆ ບັດນີ້. ບັນຍາກາດພີ່ນ້ອງມື້ນີ້ກະ ໂອ້ ສຽງຕູ້ເນາະເບີຍເນາະ. ໂດຍ. ເອົາ ພີ່ນ້ອງເນາະ ຕອນນີ້ເຮົາກະມາຢ້ຽມຢາມມາທາງແມ່ນ້ອງອາເບີຍພີ່ນ້ອງ. ເອົາ ສະບາຍດີແມ່. ສະບາຍດີ. ໂດຍ ເປັນຈັ່ງໃດ ມາຢ້ຽມຢາມນ້ອງອາເບີຍບໍ່? ຢູ່ນຳລູກນຳເຕົ້ານີ້ແຫຼະ. ໂອ້ ຢູ່ເບິ່ງລູກເຕົ້າກ່ອນ. ໂດຍ ກະມາ ຄືວ່າມາໃຫ້ກຳລັງໃຈນ້ອງອາເບີຍເນາະ ເພາະວ່າ ໂດຍ ນ້ອງອາເບີຍກະເພິ່ນກະເຫງົາແລ້ວເນາະ ບໍ່ ອັນນ່າ ແມ່ກະຢູ່ອັນນ່າເນາະ ກະເລີຍມາຢ້ຽມຢາມນ້ອງເພິ່ນເນາະ. ໂດຍ ໂດຍ ກະຫາກະມາບໍ່ແມ່ ຫຼືວ່າຈັ່ງໃດ? ມາສອງມື້ ສີ່ມື້. ໂອ້ ສາມມື້ແລ້ວ. ໂດຍ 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 ໂດຍ. ບໍ່ໄດ້ຢູ່ລູກເອີຍ ໄປຕະຫຼອດ. ໂດຍ ເປັນຈັ່ງໃດທາງນັ້ນ ກະຢູ່ດີມີແຮງເນາະ? ຢູ່ດີມີແຮງ ເນາະ. ກະບໍ່ໄດ້ເຮັດໄຮ່ເຮັດນາບໍ່ທາງນັ້ນ? ບໍ່ມີ ບໍ່ມີ ຊ່າງກໍບໍ່ມີ. ໂອ້ ດິນດອນທ່ອນຫຍ້າກໍບໍ່ມີ. ບໍ່ມີເນາະທາງນັ້ນ? ບໍ່ມີ. ໂດຍ ກະສະແດງວ່າກະຊິມາເນາະ ບໍ່ມີ ທາງນັ້ນກໍບໍ່ມີຫຍັງເນາະ. ນີ້ແຫຼະ ມາຢູ່ນຳລູກນຳເຕົ້ານີ້ແຫຼະ ເບິ່ງລູກໃຫ້. ໂດຍ ໄລ່ເຮືອນໄລ່ຊານລູກເອີຍ. ກະດີເດ້ ເພາະວ່າມາຢູ່ນຳອາເບີຍນ້ອງເພິ່ນ ເພິ່ນຈະໄດ້ບໍ່ເຫງົາເນາະ. ຄັນຊັ້ນນ້ອງເພິ່ນກໍເຫງົາຫັ້ນແຫຼະ. ເຫງົາແລ້ວ ຄືວ່າ ເຫັນຕາແມ່ຕາພໍ່ເນາະ ມັນເຫງົາແລ້ວ. ໂດຍ ຄົນເດັກນ້ອຍ. ໂດຍ ໂດຍ ກະນ້ອງເພິ່ນກໍຍັງເດັກຢູ່ພີ່ນ້ອງເນາະ ກະຄືວ່າຫັ້ນແຫຼະເນາະ. ໂດຍ. ແມ່ກະຄິດວ່າກະຊິມາຢູ່ນຳລູກກ່ອນຈັກຄາວໜຶ່ງເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາ ທາງພໍ່ເພິ່ນນະເນາະ ສະບາຍດີເດີ. ສະບາຍດີ. ໂດຍ ກະ ໂອ້ ທາງນີ້ກະຍັງມີຕູ້ເດ້ເນາະ ຍັງມີຕູ້ເຂົາອັນນ່າ ເຍາະຮອດລະ ລະດູເຮັດໄຮ່ເຮັດນາກໍຍັງມີງານດອງໃນທາງບ້ານເຮົາ ບໍ່ຄືທາງນັ້ນເນາະ. ໂດຍ ທາງຄົນບໍ່ມີ. ໂອ້ ເຂົາເຮັດເປັນລະດູທາງນັ້ນເນາະ. ສົມມຸດວ່າເອົາກະເດືອນ 4 ບໍ ເຂົາເອົາເດືອນ 4 ເດືອນ 5 ບໍ? 4 ເດືອນ 6 ເດືອນ 6 ເດືອນ 1 ເດືອນ 2. ໂອ້ ເຂົາເອົາພໍດີກຳລັງງາມເນາະ ສ່ຳນັ້ນ. ໂດຍ. ພາທາງນີ້ບັດ ໂອ້ ມັກກັນນີ້ກໍແຕ່ງກັນເລີຍເດ້. ໂດຍ. ທາງບ້ານເຮົານີ້ກໍຄັກຢູ່ ພໍ່ແມ່ພີ່ນ້ອງເນາະ ຮີດຄອງປະເພນີກໍໄດ້. ໂດຍ ເຮົາກໍຕິດທຸລະກໍເລີຍມາແບບ ແທ້ຈິງເຮົາກໍມາແຕ່ເວັນນັ້ນແຫຼະ ແຕ່ວ່າກໍເຮັດອັນນ່າ ປ່ຽນເບີໃຫ້ນ້ອງອາເບີຍ ກໍປ່ຽນແບບບໍ່ໄດ້ນະພີ່ນ້ອງເນາະ. ເຮົາກໍເລີຍມາຖາມໄຖ່ອັນນ່າ ທາງແມ່ນ້ອງເພິ່ນເນາະ ພີ່ນ້ອງ. ກະຝົນກໍມື້ວານນີ້ກໍຕົກພີ່ນ້ອງ ມື້ນີ້ກໍຄືຊິບໍ່ຕົກແລ້ວເນາະ. ຕົກກໍບໍ່ແຮງ ຕົກກໍບໍ່ແຮງເນາະ. ອໍ ໂດຍ ເປັນຈັ່ງໃດຢູ່ທາງນີ້ ມ່ວນບໍ່ທາງນີ້? ທາງພີ້ມ່ວນ ມ່ວນຢູ່ ມ່ວນເນາະ. ຢູ່ໃນແບບວ່າ ທາງນັ້ນກໍໃກ້ບໍ່ຈາກອັນນ່າ ທ່າແຂກຫັ້ນບໍ່ ແມ່ຢູ່? ໄດ້ບໍ່ພໍ ໄກເຕີບບໍ່ ສົມມຸດຄື ແຕ່ວ່າເຮົາກະຄືແບບເຮົາຢູ່ທ່າແຂກກະຂຶ້ນກັບ ເວົ້າແບບຂຶ້ນກັບທ່າແຂກເລີຍແບບນັ້ນ ແທ້ຈິງກະນອກຈາກທ່າແຂກອີກບໍ່ ຫຼືວ່າຈັ່ງໃດ ບ້ານພໍ່? ພຸ້ນແຫຼະ ຂຶ້ນກາຍທ່າແຂກໄປ. ໂອ້ ເລາະອັນແບບແຄມຂອງໄປເລີຍ. ໂດຍ ຄືແບບບ່າວບົວໃນເມືອງຊົນ ສົມມຸດວ່າ ຄືແບບບ່າວບົວໃນສະຫວັນເນາະ ຫຼືວ່າເມືອງຊົນຫັ້ນນະ ໄປເຮັດວຽກເຮັດງານກໍວ່າເມືອງຊົນ ແທ້ຈິງອະ ມັນກໍນອກຈາກເມືອງຊົນເນາະ ກໍເລີຍແບບເອົາງ່າຍໆ ກໍຄືເມືອງຊົນເລີຍຫັ້ນນະ. ໂອ້ ໂດຍ ເອົ້າ ພີ່ນ້ອງເຮົາກະມາຖາມໄຖ່ທາງແມ່ນ້ອງອາເບີຍພີ່ນ້ອງ ທາງພໍ່ເພິ່ນພີ່ນ້ອງເນາະ ເພິ່ນກະມາໃຫ້ກຳລັງໃຈນ້ອງອາເບີຍເນາະພີ່ນ້ອງ ຈັກຄາວໜຶ່ງພໍ່ແມ່ພີ່ນ້ອງເນາະ ບາງທີເພິ່ນກະອາດຊິໄດ້ຢູ່ນຳອາເບີຍກໍໄດ້ເນາະ ພີ່ນ້ອງເນາະ. ແມ່ນ ເພາະວ່າກະທາງນັ້ນກະບໍ່ມີນາເຮັດເພິ່ນວ່າ ທາງນີ້ກະບໍ່ມີ ຍັງບໍ່ທັນມີພີ່ນ້ອງເນາະ. ນັບແຕ່ໝໍ້ມຸກຄຸແຕກກໍບໍ່ມີ ນັບແຕ່ປະຫອກປະຫົ່ມບໍ່ມີ. ໂອ້ ເນາະ ອັນນີ້ກໍເຂົາເຈົ້າໃຫ້ ບໍ່ໄດ້ຊື້ ບໍ່ໄດ້ສັ່ງ ບໍ່ມີເນາະ. ທາງແມ່ເພິ່ນກໍຕາຍຕົ້ນເນາະພີ່ນ້ອງເນາະ ເຮົາກໍບໍ່ໄດ້ໄປອັບເດດດົນເລີຍພີ່ນ້ອງ ກໍຄືບ່າວບົວກໍຕິດທຸລະພີ່ນ້ອງ ເລື່ອງໄຖໄຮ່ໄຖນາແຫຼະ ເຮັດໄຮ່ເຮັດນາ ຮອດລະດູມັນແຫຼະ ພໍ່ແມ່ພີ່ນ້ອງເນາະ ກໍເລີຍບໍ່ໄດ້ໄປຫາເພິ່ນພີ່ນ້ອງ ກໍປ່ຽນໄປເນາະຫຼາຍ. ໂດຍ ຄືວ່າຫັ້ນແຫຼະເນາະ ຄັນເຮົາບໍ່ມີກໍແບບວ່າທາງຕັນແລ້ວນະ ຄືເຂົ້າໃຈຢູ່ດອກຄວາມຮູ້ສຶກ ຄຳວ່າບໍ່ມີເນາະແມ່ເນາະ. ຄືເຮົາບໍ່ມີສະໝອງເດີນເລີຍນະ. ແມ່ນ ແບບວ່າ ເບິ່ງອີສັງກໍບໍ່ເຫັນ ເບິ່ງອີສັງ ແມ່ນ ຄັນວ່າຄຳວ່າມີນີ້ ຄຳວ່າເຮົາບໍ່ມີນີ້ ໂອ້ ຍາກອີ່ຫຼີ ເຮົາເຂົ້າໃຈ ເພາະວ່າເຮົາກໍ ແມ່ນ ບໍ່ມີຄືກັນ ອັນນັ້ນແຫຼະ. ບໍ່ມີ ສັງກໍບໍ່ມີ. ໂດຍ. ຢູ່ໄປ ມີຜູ້ຈ້າງກໍເຮັດໄປລູກເອີຍ. ໂດຍ ພໍເຊີນຊາມກິນ. ໂດຍ ກະມີແຕ່ທາງດຽວຫັ້ນແຫຼະ ຄືແບບໄປເຮັດຊ່ອຍເຂົາຫັ້ນນະເນາະ. ໂດຍ. ຄັນວ່າເຮົາບໍ່ມີດິນນະເນາະ ບໍ່ມີນາ ກໍໄປເຮັດວຽກນຳໝູ່ກໍພໍໄດ້ກິນຢູ່. ແມ່ນ ແຕ່ວ່າມັນກະ ມັນບໍ່ຄືເຮົາເຮັດວຽກເອງ. ແມ່ນ ເຮັດນຳເຂົາກໍບໍ່ໄດ້ຫຼາຍຫັ້ນແຫຼະເນາະ. ບໍ່ໄດ້ຫຼາຍແລ້ວ ເຂົາໃຫ້ຊອບໜຶ່ງສອງຊອບແລ້ວກໍຢ່າ. ໂດຍ ກໍເຂົ້າໃຈຢູ່. ຫາເງິນຊື້ກິນ. ໂດຍ. ເຂົ້າປ໋ອງເຂົ້າໂຫຼຫັ້ນແຫຼະລູກເອີຍ. ເນາະ. ຈຸດລູກບໍ່ຢູ່ນຳ. ແມ່ນ. ທຸກບໍ່ທຸກ ຈຸດລູກບໍ່ຢູ່ນຳ. ແມ່ນີ້ໄດ້ລູກຫຼາຍບໍ່? ແມ່ຍິງຫ້າ ຜູ້ຊາຍ 50. ປ້າ 10 ຄົນ. 10 ຄົນ. ບໍ່ ເຫັນບໍ່ ພໍ່ແມ່ພີ່ນ້ອງເນາະ? ບໍ່ 16 ແລ້ວລູກຫັ້ນຕາຍມາແລ້ວ ໂຕ ເສຍເນາະ. ໂດຍ ປາດ ພີ່ນ້ອງເອີຍ ຫຼາຍໆ ລູກ ທາງແມ່ເພິ່ນກໍຫຼາຍຂະໜາດເນາະ ຖືວ່າເກັ່ງເດ້ເນາະ ແມ່ເພິ່ນລ້ຽງແບບ 10 ກວ່າຄົນເນາະ ລ້ຽງລູກ 10 ກວ່າຄົນ ແມ່ຜູ້ດຽວ. ເອື້ອຍນ້ອງລ້ຽງຊ່ອຍ. ໂດຍ ປ້າ ມີແຕ່ເອື້ອຍນ້ອງເບິ່ງຊ່ອຍ. ເພາະວ່າສະໄໝກ່ອນນີ້ເຂົາເຈົ້າຈະມີລູກຫຼາຍເນາະ. ແມ່ນ ບໍ່ມີຢາຄືຄູ່ມື້ນີ້. ແມ່ນ ໂດຍ ມັນມີຄືຄູ່ມື້ນີ້ ໂອ້ຍ ບໍ່ເອົາຫຼາຍ ເອົາຈັກສອງຄົນລະພໍ. ແມ່ນ. ນີ້ເຮັດເລີຍ. ໂດຍ ກິນຢາພື້ນເມືອງກໍເມື່ອຍ ກິນກໍຍັງໄດ້ຄືເກົ່າ. ໂດຍ ກໍສະໄໝນີ້ຫັ້ນບໍ່ຄ່ອຍມີລູກນະ ເອົາສອງຄົນ ຄົນສອງຄົນກໍແລ້ວ. ໂດຍ. ກໍຄືເຮົານີ້ຢາກໄດ້ຈັກຄົນສອງຄົນກໍພໍແລ້ວ. ໂດຍ. ເພາະວ່າມັນລ້ຽງ ມັນເວົ້າເລື່ອງເງິນເນາະ ລ້ຽງລູກສະໄໝນີ້. ແມ່ນ. ໂອ້ ຖືວ່າສຸດຍອດ ແມ່ເພິ່ນກະລ້ຽງລູກຕັ້ງ 10 ປາຍຄົນ. ລ້ຽງ ຂຸດມັນ ຂຸດກ້ອຍ ຂຸດອີສັງ ໂອ້ ແກງໜໍ່ໝອກໜໍ່ໄມ້ໃຫ້ເຂົາກິນໄປ. ໂດຍ. ກິນແລ້ວກໍໄປຫຼິ້ນ ແລ້ວກໍຫຼິ້ນນ້ອຍ. ແມ່ນ. ແມ່ບໍ່ຫາ ພັດບໍ່ມີ. ສະໄໝກ່ອນນີ້ ຄືແມ່ເຮົາກໍໄດ້ປະມານຫົກເຈັດຄົນນະ. ແມ່ນ. ລູກຫຼາຍເດ້ສະໄໝກ່ອນເນາະ ຄົນເຂົາແບບວ່າ ຄືພີ່ນ້ອງທາງນັ້ນ ເຂົາໄດ້ 10 ປາຍຄົນ ລູກ ເຂົາໄດ້ລູກ ວ້າ ເນາະ ພີ່ນ້ອງ ເຮົາກໍເວົ້າເລື່ອງລູກບັດນີ້ເນາະ ແມ່ນ ພີ່ນ້ອງເນາະ. ວ່າແມ່ຊິຍ້າຍໄປຢູ່ພຸ້ນ ເຂົາເຈົ້າວ່າໃຫ້ປະລູກທາງນີ້ ແລ້ວ ໂອ້ຍ ຕັດສິນໃຈວ່າບໍ່ເມືອທາງພຸ້ນ ວ່າຢູ່ນຳລູກນີ້. ໂອ້ ລູກອາເບີຍນີ້. ຫັ້ນວ່າ ໂດຍ ນ້ອງກໍຊິຍັງຢືນເນາະ ພັດ ໂດຍ ພັດລາວພັດຢູ່ນີ້. ໂດຍ ຢ້ານມັນໄປບະລຳບະລອຍ ມັນບໍ່ມີແມ່ ແລ້ວມັນກໍໄປແລ້ວມື້ນີ້. ໂດຍ. ເລີຍນ້ອງຂ້ອຍວ່າ ເປັນແນວໃດກໍຢູ່ນຳລູກເອື້ອຍເອີຍ ວ່າ. ໂດຍ. ບໍ່ໃຫ້ໄປ. ກໍເລື່ອງປົກກະຕິຫັ້ນແຫຼະ ນ້ອງກໍເປັນໄວໜຸ່ມແດ່ ພີ່ນ້ອງ ເຮົາກໍເຂົ້າໃຈຢູ່. ໃຫ້ຢູ່ນຳລູກ. ຄືບ່າວບົວກໍຕອນໄວໜຸ່ມກໍມັກໄປນັ້ນໄປນີ້ຫັ້ນແຫຼະ ໄວໜຸ່ມເນາະພີ່ນ້ອງ ກໍຄືຊິເຂົ້າໃຈດີພີ່ນ້ອງ. ເຂົາເວົ້າວ່າເຂົາລົ້ມຫາຍຕາຍເສຍ ກໍເດັກນ້ອຍມັນຊິໄປເສຍບໍ່ ໃບລະສິກ ມັນບໍ່ໄດ້ເສຍໃດ໋ ຫັ້ນພໍ່ແມ່ບໍ່ເປັນຕົ້ນ. ໂດຍ. ຄິດວ່າຊິຢູ່ໃຫ້ລູກ ເອົາລູກເອົາເມຍ ຈັ່ງຊິຄ່ອຍຖອຍໄປ. ໂດຍ. ເບິ່ງລູກກ່ອນ. ເບິ່ງລູກກ່ອນ. ແມ່ບໍ່ມີກໍຢ່າ ຄະແລມລູກມີ. ແມ່ນ. ຂ້ອຍວ່າໄປຊີ້ ລູກເອີຍ. ໂດຍ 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 ໂດຍ. ແມ່ມື້ໃດລະມື້ຊິເຖົ້າແລ້ວ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ທາງແມ່ເນາະ. ໂດຍ. ເພາະແມ່ເພິ່ນກໍໄດ້ລູກຫຼາຍ. ແມ່ເປັນຫ່ວງວ່າຢູ່ນະໃສກໍ ອໍ ຍັງຄິດລູກ. ໂດຍ. ກະຊິປະມານນີ້ພີ່ນ້ອງນະ ເຮົາກະຖາມໄຖ່ທາງແມ່ເພິ່ນເນາະພີ່ນ້ອງເນາະ ກະເພິ່ນກະອັນນັ້ນເນາະ ມາໃຫ້ກຳລັງໃຈນ້ອງອາເບີຍ ເອົາງ່າຍໆພີ່ນ້ອງເນາະ ແລ້ວກະເຮົາກະມາແບບມືດໆ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາແຕ່ໄຮ່ມາແຕ່ນາ ກໍວິ່ງໄປຖ່າຍຄລິບພີ່ນ້ອງ ກະຊິປະມານນີ້ພໍ່ແມ່ພີ່ນ້ອງເນາະ ເຮົາກະມາຖາມໄຖ່ທາງແມ່ເພິ່ນເນາະພີ່ນ້ອງເນາະ. ກະໂອເຄພໍ່ແມ່ພີ່ນ້ອງ ຕອນນີ້ເຮົາກະຊິໄດ້ປິດຄລິບກ່ອນເນາະພີ່ນ້ອງເນາະ ກະມາຖາມໄຖ່ສະບາຍດີທາງແມ່ນ້ອງອາເບີຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍໄດ້ ບ່າວບົວກະຫາກະເລີກວຽກພີ່ນ້ອງເນາະ ກໍເລີຍມາແບບມືດໆ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີພໍ່ແມ່ພີ່ນ້ອງ ຝັ່ງລາວ ແລະກໍຝັ່ງໄທເນາະພີ່ນ້ອງເນາະ ທີ່ຮັບຊົມບ່າວບົວກໍອາດຊິບໍ່ແຈ້ງໃນນ້ອງກ້ອງກໍໄດ້ ເພາະວ່າມັນມືດແລ້ວເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາກໍຊິຂໍກ່າວຄຳວ່າອຳລາພໍ່ແມ່ພີ່ນ້ອງເນາະພີ່ນ້ອງເນາະ. ກະສຳລັບຄລິບນີ້ກະຢ່າລືມຝາກກົດໄລ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວບົວກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ເອົາ ຄລິບນີ້ກະສະຫວັດດີຄັບ ສະບາຍດີ ບາຍບາຍ.